ບິ່ງ ເອົາຂະໜົມໃຫ້ກັນ. ປ້າ ປູກຫຍັງຫັ້ນນະ? ເອົາຫຍັງອ້ອມ ອ້ອມປູກຫຍັງຫັ້ນນະ? ປູກ ປູກ ຂະໜົມເດີນ້ອງມາຍເດີ. ໂດຍ ໄປກິນເຂົ້າເຮືອນແມ່. ຮະ ກິນເຂົ້າ? ໂອ້ຍ ລູກກິນມາແລ້ວແມ່. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ບ້ານນ້ອງມາຍນ້ອງທາຍເພິ່ນເນາະພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມທາງນ້ອງເພິ່ນກ່ອນ ບໍ່ໄດ້ເຂົ້າມາດົນເຕີບພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມເພິ່ນກ່ອນ ເປັນຈັ່ງໃດເນາະ ຢູ່ດີມີແຮງຢູ່ບໍ່? ໂອ້ ພີ່ນ້ອງເອີຍ ໂທ້ ຮູດແລ້ວລະບໍ່ເຂົ້າໄຮ່ນະ? ຍັງ ຍັງ. ໂດຍ ສະບາຍດີ ໂດຍ ຍັງບໍ່ແລ້ວເນາະ. ໂດຍ ກະບໍ່ແລ້ວແຫຼະ ກະຝົນຕົກມັນຕະຫຼອດ ຝົນຕົກຄູ່ມື້ ຄູ່ມື້ ພີ່ນ້ອງເອີຍ ຄູ່ມື້. ກະປະມານບໍ່ເກີນຊົ່ວໂມງກະຕົກອີກ. ໂດຍ ຕົກ ຕົກ ຢຸດ ຢຸດ ຕົກຢູ່ຫັ້ນນະ ມັນບໍ່ພໍຊິໄດ້ເຮັດຫຍັງເນາະ. ໂດຍ ເຮົາກະນອນຢູ່ໃນໄຮ່ ແລ້ວກະບໍ່ໄດ້ເຮັດວຽກຫຍັງ ກະກັບເມືອ. ໄດ້ຫຼາຍບໍ່ໜູ ຊື້ກັບໄປ? ຍັງບໍ່ທັນໃສ່ ຊ້ຳ ຍັງບໍ່ທັນໃສ່. ໂດຍ ຝົນຕົກກ່ອນເນາະ. ໂດຍ ບໍ່ທັນໃສ່ ກະກຳລັງຢາກໃສ່ຢູ່ ແຕ່ວ່າ ໂດຍ ຝົນຕົກມັນແຮງ ກະພໍແລ້ວ ກັບເມືອ ກະທາງມັນຍາກ. ແມ່ນ ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ບໍ່ ວັນທີ ອໍ ວັນອາທິດບໍ່ໄດ້ໄປທາງໃດເນາະ. ຄືອ້າຍກໍມີແຕ່ໄປລວມ. ໂດຍ ມາ ກັບມາແລ້ວບໍ່? ມາແຕ່ລວມ ມາແຕ່ລວມ ມານະມັດສະການພະເຈົ້າ. ໂດຍ ໂດຍ ມາແຕ່ລວມເນາະ. ລວມແລ້ວ ແລ້ວຂຶ້ນໄປນອນຢູ່ພຸ້ນຄືເກົ່າບໍ່ນີ້? ມື້ອື່ນແຫຼະຊິຂຶ້ນ. ເອີ ມື້ອື່ນຂຶ້ນໄປນອນ. ໂດຍ ຕອນແລກກໍຍັງລວມຕໍ່. ມື້ອື່ນນັ້ນແຫຼະຊິ ໂດຍ ໂດຍ ເດີນທາງ ເດີນທາງເຂົ້າປ່າອີກ ເຂົ້າປ່າເນາະ. ໂດຍ ຄົນປ່າແຫຼະ. ເປັນຄົນປ່າຄົນດົງແລ້ວ. ມື້ວັນເສົາກະກັບມາ. ໂດຍ ວັນເສົາກະກັບມາ. ໂດຍ ສະບາຍດີ. ແມ່ຕູ້ຄົນໃດນີ້? ຄົນຢູ່ບ້ານນີ້ ຄົນຢູ່ບ້ານນີ້. ເຮົາເຄີຍເຫັນຢູ່ໃສອະ? ເຈົ້າເຄີຍເຫັນ ເຄີຍເຫັນບໍ່? ເຄີຍເຫັນ. ໃສເຮືອນເຈົ້າຢູ່ໃສ? ຢູ່ຟາກຄົນຟາກ. ເຈົ້າລະຊື່ກູດຂ້ອຍ ຂ້ອຍຈື່. ແມ່ນບໍ່? ຂ້ອຍຈື່. ຢູ່ພຸ້ນຫັ້ນບໍ່? ເອີ ຢູ່ນັ້ນ. ຊື່ຢູ່ໃສ? ຊື່ຢູ່ບ້ານສະແລວ. ເອີ ຂ້ອຍຈື່. ເຮົາຄືບໍ່ຈື່ແລ້ວ? ເອີຍ ຂ້ອຍຈື່. ເຂົາຈື່ຢູ່ດອກ ແຕ່ເຮົາກໍຈື່ ເຂົາກໍຈຳຊື່ຢູ່ໄດ້. ໂດຍ ມື້ນີ້ບໍ່ໄດ້ໄປຫາບໍ່ມື້ນີ້? ມື້ນີ້ວັນທິດ. ວັນທິດຢູ່ລວມເນາະ. ເອີ ລວມກັນ. ໂດຍ ໂດຍ ມາຫຼິ້ນນຳຫຼານບໍ່? ຫຼານບໍ່ນີ້ນະ? ນີ້ ເອີຍ ນ້ອງຢູ່ບ້ານນີ້ນະ. ລູກຈະໄດ້ວັນໃໝ່ບໍ່? ຮະ? ຫາໃຫ້ ໜໍ່ໄມ້. ໂອ້ ເອົາເມືອບໍ່ໄດ້ແມ່ເອີຍ ເອົາບໍ່ໄດ້ ລົດຈັກ. ເອີ ລົດຈັກ ຄື ເອົາມາລົດຈັກ ບໍ່ໄດ້ເອົາມາເດີ ບໍ່ມີລົດໃຫຍ່. ຫຼາຍບໍ່ໜໍ່ໄມ້ນະ? ເອີ ບໍ່ໄດ້ຫຼາຍ ພໍກິນ. ຈະມັນກັບຕາຊູ ບໍ່ເປັນຫຍັງແມ່ ຂອບໃຈຫຼາຍໆ. ແມ່ຕູ້ຢູ່ຄົນດຽວ. ເຈົ້າຢູ່ຄົນດຽວບໍ່? ດຽວ ດຽວ. ຫຼານມີແຕ່ ໂອ້ ທີ່ເຮົາຊື້ຢູ່ໃນເຮືອນໄອ້ສາວເພັດເພິ່ນນີ້ບໍ່ ຕອນນັ້ນຫັ້ນບໍ່? ເອີ ເອີ ຈື່ແລ້ວ ຈື່ແລ້ວບັດນີ້. ເອີ ອາໂດ ຮາເຮົາ ອັນນັ້ນມີມັນຄືກັນ ເຮົາ ນີ້ໄດ້ຊື່ລູກເຫ ລອ? ຊື່ບ່າວໄລ. ບ່າວໄລ. ໂດຍ. ຕອນຄົບແຕ່ຊຸດ ກ່ອນ ມີຖາມຊື່ ບໍ່ໄດ້ຖາມຕິ ຊື່ບ່າວໄລເດີແມ່ເດີ. ເປັນຈັ່ງໃດ ຄືຍິ້ມເປີຍໆຢູ່ທາງນີ້? ບໍ່ໄດ້ເຂົ້າມາຫານ້ອງເພິ່ນກະຫຼາຍທິດ ວ່າເມືອແລ້ວ ຄິດວ່າເມືອແລ້ວ. ໂດຍ ຍັງຢູ່ ວ່າຊິເມືອ ບໍ່ແມ່ນມື້ນີ້ກັບມື້ອື່ນນີ້ແຫຼະ ເບິ່ງກ່ອນ ເບິ່ງສະຖານະການກ່ອນ. ຄັນຝົນຕົກກະໜ້າຈະເປັນມື້ອື່ນ ມື້ອື່ນນັ້ນແຫຼະ ທີ່ແນ່ໆກໍໜ້າຈະເປັນມື້ອື່ນ. ວ່າບໍ່ໄດ້ເຫັນ ຫາວ່າເຂົາເມືອແລ້ວບໍ່? ຍັງຢູ່ ມັນບໍ່ຄ່ອຍໄດ້ເຂົ້າມາແບບຖ່າຍໜ້ອຍໆ ຝົນກໍຕົກ ຝົນຕົກຫັ້ນນະ ມັນໂດດ ຝົນມັນຕົກເລື້ອຍ ມີມື້ນີ້ແຫຼະຝົນບໍ່ຕົກ. ກໍໄຄແດ່ ມື້ນີ້ເຮົາກໍຢູ່ ຢຸດກໍຈະຊິນານຊ່ຳໃດ ດົນຊ່ຳໃດ ເຮົາ ຢ້ານຕອນແລງນີ້ກໍມາອີກບໍ່ຈັກ. ແມ່ນ ໂດຍ ມື້ອື່ນກໍຄືກັນນະ. ມື້ອື່ນຫາກະຢຸດ ມື້ນີ້ກະໄຄຢູ່ດອກ. ໂດຍ ໄປໄຮ່ກະທາງກະມັນກະແຫ້ງ. ອັນນີ້ໂອ້ຍ ໄປຂີ່ລົດກະລົດຂີ່ເຮົາ ຂີ່ເຮົານັ້ນແຫຼະ ເຮົາກໍບ່ອນກັນຍາກມັນລື່ນກະເຮົາກໍຈູງ ຍູ້ເອົາເນາະ. ໂອ້ຍ ຈົນເມື່ອຍ. ຄັນເຮົາຂີ່ລົດນີ້ໄຄແນ່ເດ້ ຄັນລົດຂີ່ເຮົານີ້ໂຢ ເຫື່ອແຕກເຫື່ອແຕນແລ້ວເນາະ. ມື້ວານນີ້ຈົນເມື່ອຍເລີຍນີ້ ທາງກໍຍາກ ທາງກໍຕົກ. ໂດຍ ເຈົ້າຂີ່ລົດໄອ້ທີ່ທາງບໍ່ຊຽງຊື້ໃຫ້ຫັ້ນບໍ່? ບໍ່ ລົດອີ່ຫ້າງ ລົດອີ່ຫ້າງນະ. ໂດຍ ລົດຄັນນີ້ເອົາຂຶ້ນບໍ່ໄດ້ບໍ່? ໂອ້ຍ ລົດຕົວນີ້ ບໍ່ໄດ້ດອກ ໄປບໍ່ໄດ້ດອກເນາະ ໄປແຕ່ລະເຊົ້າໄປ ໄປງານດອກ ງານນັ້ນ. ຍັງຫາເຄື່ອງຂາຍຄືເກົ່າບໍ່ ຊຸມື້ນີ້ກະ? ບໍ່ ມັນກໍກະຄ່າແບບຢາກຮູດເຂົ້າແນ່ນອນ ໃຫ້ເຂົາພະຍາຍາມໃຫ້ຮູດເຂົ້າແລ້ວກະໄປຫາຕໍ່ ເພື່ອຮູດເຂົ້າແລ້ວໜໍ່ໄມ້ກໍເບິດກ່ອນແລ້ວເນາະ ໝົດກະ ແລ້ວຖ້າດອກແຄມຂຶ້ນລົງມາກະຂາຍດອກແຄມອີກ ຂາຍດອກແຄມ ດອກແຄມນີ້ກໍປູກບໍ່? ບໍ່ແມ່ນ ເນື້ອກະທາງ ທາງມັນກະເກີດທຳມະຊາດ ມັນເກີດທຳມະຊາດ. ໂດຍ ເກີດທຳມະຊາດ ກະຫຼາຍເຕີບຢູ່. ໂດຍ ເຮົາກໍປູກກະດີກວ່າ ແຕ່ມື້ນີ້ຄືທຳມະຊາດ ເຮົາຂຶ້ນພູຜາ ເຮົາກໍປູກ ໄດ້ດິນໄດ້ດອນ ເຮົາກໍປູກ. ໂດຍ ທີ່ເຈົ້າໄປເຮັດຢູ່ພຸ້ນເປັນດິນຂອງຊຸເຈົ້າບໍ່? ໂດຍ ແບບດິນບໍ່ວ່າງ ດິນຈຸດນັ້ນກະດິນຜາກເຂົາບົງເບັງ ແຕ່ວ່າເຮົາກະຈະເລີຍວ່າເຮັດໄຮ່ເຮັດສວນ ແຕ່ວ່າດິນເຂົາ ພາກນັ້ນຫັ້ນເດ້ ພາກບົງເບັງກັບບ້ານຕາແຮ ດິນເຂົາ ແຕ່ວ່າເຮົາກະ ແລ້ວກະທາງກະທາງອັນ ແຕ່ວ່າເຮົາ ນ້ຳກະໝົດກະ ດິນຕົວນັ້ນດິນວ່າງ. ແບບເຮົາໄປຖາງເອົາບໍ່? ຄືປີນີ້ເຮົາກະຊິແບບ ເຮົາກະຢາກປູກກ້ວຍໃຫ້ ໂດຍ ປູກແລ້ວກະ 600 ແລ້ວຫົດເຂົ້ານ້ຳກະໄປແບບທາງຕໍ່ໃຫ້ ແບບດິນນະ ມັນບໍ່ມີເປັນຂອງໃຜບໍ່? ໂດຍ ແລ້ວເຮົາຖາງ ເຮົາຢາກໄດ້ ເຮົາຖາງເອົາໄປເລີຍ. ໂດຍ ບໍ່ວ່າງແນ່ ແຕ່ວ່າດິນເຂົາຈັບຈອງກະ ໂດຍ ກະຈັບຈອງ ກະວັນເຂົາວ່າງກະວ່າງ ດິນແບບມັນຄ່ອຍມີ ຄ່ອຍມີຫຍັງນະ ມັນຂຶ້ນພູຂຶ້ນກ້ອຍ ກະ ໄປທາງໝ່ອງເຈົ້າໄປກະຍັງມີບ້ານຄົນບໍ່? ມີ ມີບໍ່? ລົງຂ້ອຍນັ້ນກະຖືກຢູ່ບ້ານບົງບິງ ມັນກະບໍ່ໄດ້ໄກເຕີບດອກ ປະມານບໍ່ຮອດຫຼັກ ບ່ອນໄຮ່ເຮົາ ມັນນັ້ນໄຄຄັນໄກ ບ້ານໃຫຍ່ບໍ່? ໂດຍ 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 ບ້ານບົງບິງບໍ່? ໂດຍ ບ້ານບົງບິງ ຕອນນັ້ນຄືເບົາໃຈມັນເຂົ້າຕະຫຼອດແຕ່ກີ້ ສອງເບົາໃຈ ລົດໃຫຍ່ເຂົ້າໄດ້ບໍ່? ໄດ້ ເບົາ ດຽວນີ້ ໂອ້ ເຂົ້າບໍ່ໄດ້ແລ້ວ ດຽວນີ້ມັນ ທາງມັນໝົດ ມັນເຈື່ອນ ແຕ່ວ່າ ໂດຍ ຝົນຕົກຫຼາຍປີນີ້ ຄືວ່າຊິໜ້າແລ້ງນີ້ກະເຂົ້າໄດ້ ໜ້າແລ້ງນີ້ເພິ່ນແປງເພິ່ນຫຍັງເຂົ້າໄດ້ເນາະ ເຂົ້າໄດ້ ລົດເບົາໃຈກໍບໍ່ແມ່ນ ບໍ່ມີ ປູວິນກໍຍັງເຂົ້າໄດ້ ໂດຍ ຄືທາງລົດເບົາບຸນສາລະວັນ ລົດເບົາບຸນບ້ານປ່າເຂົ້າໄດ້ດອກ ໂດຍ ເຂົາມີໂຟອັນ ນີ້ ແມ່ນ ລົດມີໂຟວິນເດ້ ຄືໄດ້ເຫັນຄລິບ ກໍຄືເບົາຈັນມາກໍ ແມ່ນ ຊື້ລົດໃໝ່ເນາະ ເບົາຈັນກໍອອກແລ້ວ ໂດຍ ໂຟວິນຄືກັນ ໂຟວິນຄືກັນ ມັນກໍ ໂດຍ ເສຍດາຍນີ້ຍັງແຕ່ບ່າວໄລ່ເນາະ. ໂອ້ ຍັງຢູ່ບໍ່? ໂດຍ ບໍ່ ຄັ້ງນີ້ບໍ່ໄດ້ ຄັ້ງໜ້າ. ໂດຍ ສາທຸເນາະ. ແຕ່ວ່າເຮົາກໍຢູ່ດີມີແຮງ ທັງ ໂດຍ ທີມງານ ຄືເຮົາກໍໄດ້ເຮືອນໄດ້ຊານ ກໍໄດ້ໃຫ້ໄດ້ນຳທີມງານທາງ ໂດຍ FC ທາງຜູ້ໃຫຍ່ໃຈດີ ອັນນີ້ກໍຄືກັນ ໂດຍ ໃຫ້ເຈົ້າໄດ້ລົດໃຫຍ່ຄືເກົ່າ ໂດຍ ຄືກັນ ແຕ່ນຳໝູ່ນຳຄູ່ກໍເຮົາກໍດີໃຈ ເຫັນ ໂດຍ ໃນທາງກໍດີໃຈ ຍິ້ມເປີ້ຍ ຍິ້ມຢູ່ໃນ ເບິ່ງຢູ່ໃນຄລິບກໍເຮົາກໍຍິ້ມຢູ່ໃນໃຈ ໂດຍ ທີມງານໄດ້ລົດກໍຄືເຮົາໄດ້ຄືກັນ ໂດຍ ເພິ່ນທຸກ ເຮົາກໍທຸກຄືກັນ ໂດຍ ເຮົາທຸກແລ້ວ ແຕ່ວ່າຄືບ່າວໄລ່ກໍບໍ່ມີ ມີແຕ່ລົດຈັກ ໂດຍ ຄືໃນຄອບຄົວເຮົາຄືອ້າຍນີ້ແຫຼະ ມີລົດຈັກກະດີໃຈເລີຍ ສ່ຳລົດຈັກຫັ້ນແຫຼະ ໂດຍ ເທື່ອໜ້າຕໍ່ໄປໃຫ້ບ່າວໄລ່ໄດ້ລົດຈັກ ໄດ້ຖືກຫວຍລວຍເລກ ໂດຍ ໃຫ້ຜູ້ໃຫຍ່ໃຈດີມາມອງມາເຫັນ ໂດຍ ຈັກຊິຖືກຫຼືບໍ່ ບໍ່ໄດ້ເຄີຍຊື້ຈັກເທື່ອເດ້ ແມ່ນ ອັນນີ້ກະເຮົາກະເວົ້າແບບເວົ້າມ່ວນ ເຮົາກະບໍ່ເຄີຍ ວ່າຜູ້ຊື້ກະງວດເມື່ອກ່ອນນະ ຊື້ລອດຕະຣີໄວ້ຢູ່ໃບໜຶ່ງ ໂດຍ ຫາກບໍ່ຖືກຈ້ອຍ. ໂອ້ຍ ອະນາຄົດຂ້າງໜ້າເຮົາກະບໍ່ມີ ພາເມຍໄປທຳບຸນມື້ນັ້ນ ຊື້ລອດຕະຣີໄວ້ໃບໜຶ່ງ ໂດຍ ກະບໍ່ຖືກຊ້ຳ ໄປຄົນລະທີບລະທາງ ແມ່ນ ຍັງບໍ່ຮອດເນາະ ຍັງບໍ່ຮອດບ້ານເຮົາ ຍັງບໍ່ຮອດ ຈອດບໍ່ເຖິງ ບຸນບໍ່ຮອດ ຈອດບໍ່ເຖິງຢູ່ ມີນະ ໂດຍ ຄືບ່າວບຸນສາລະວັນຄິດກັບເຂົາ ເຂົາກໍບໍ່ມີຄືກັນ ໂດຍ ແຕ່ຜູ້ໃຫຍ່ໃຈດີມອງເຫັນທາງ ແມ່ນ ພີ່ລ້ຽງ ອີ່ຫຍັງກໍ ທີ່ກະຊ່ວຍແບບຢູ່ໃນຕ່າງປະເທດມັນກະເບິ່ງ ໂດຍ ຊ່ອງບ່າວບຸນສາລະວັນກະ ເພິ່ນກະສົງສານນາດູ ແຕ່ວ່າເພິ່ນຊື້ຊອຍ ໂດຍ ກະມີ ແມ່ນ ເພິ່ນກະມີນ້ຳຈິດນ້ຳໃຈຫຼາຍ ໂດຍ ອັນນີ້ກະຄືກັນ ໂດຍ ທາງ FC ທາງຜູ້ໃຫຍ່ໃຈດີໃຫ້ຊອຍນ້ອງໄດ້ລົດໃຫຍ່ຂອງເຂົາ ໂດຍ ບໍ່ຄິດດອກ ບໍ່ວິນໄດ້ມືສອງ ອີຊູ ໂອ້ຍ ໄດ້ແຄັບກໍດີໃຈແລ້ວນະນ້ອງ ດີໃຈແລ້ວ ຫາກຄືຊິບໍ່ ຄືຊິດົນຢູ່ດອກ ໂດຍ ຈັກຍາມໃດ ໂດຍ ປີໃດແລ້ວ ໂດຍ ບໍ່ໄດ້ນຳໝູ່ດອກ ເຮົານີ້ແຫຼະ ພີ່ນ້ອງເອີຍ ແຕ່ວ່າເລື່ອງອະດີດຂອງອ້າຍນີ້ ໂດຍ ໄປທາງໃດກະ ໄລຍະຜ່ານມາບໍ່ໄດ້ຄິດບໍ່ໄດ້ຝັນໄດ້ເຮືອນ ໂດຍ ໄດ້ເຮືອນໄດ້ດິນ ໂດຍ ມີແຕ່ແບບຫາກະຫາກິນ ຫາເຊົ້າກິນແລງ ຫາແລງກິນເຊົ້າ ບໍ່ໄດ້ຄິດ ໂດຍ ບໍ່ໄດ້ຝັນ ແຕ່ກຸ້ມຄ່າແຕ່ລ້ຽງລູກໃຫ້ເປັນໂຕຂຶ້ນໃຫຍ່ ໂດຍ ແຕ່ວ່າລູກໃຫ້ແບບມັນຂຶ້ນແບບຢູ່ດີມີແຮງກະເຮົາກະດີໃຈຫຼາຍ ໂດຍ ລ້ຽງລູກລ້ຽງເຕົ້ານີ້ ແຕ່ວ່າບໍ່ໄດ້ຄິດບໍ່ຝັນກະປຶບມາກະທີມງານມາເບິ່ງມາແຍງ ກະເຮົາກະຊິໄດ້ສ່ຳນີ້ແຫຼະ ໂດຍ ຢູ່ທາງເຮືອນແດ່ ໃນຄົບໃນເຮືອນ ຄືເຮົານີ້ ຄອບຄົວເຮົາກະ ໂດຍ ໄດ້ເຮືອນຄົບສີ່ ທາງຜູ້ໃຫຍ່ໃຈດີມາມອງ ມາມອງ ໂດຍ ມາເຫັນຢູ່ໃນເຮືອນເຮົາ ທາງຕູ້ເຢັນກະມີຄືເກົ່າ ໂດຍ ມີແຕ່ໄຟ ໄຟກະບ່າວສຽງມາແຈ້ງແລ້ວ ແຕ່ ແຕ່ຍັງບໍ່ທັນໄດ້ເຂົ້າເນາະ ໂດຍ ເພິ່ນຍັງບໍ່ທັນ ເຂົ້າ ມາເຂົ້າໃຫ້ ທາງສູນໄຟຟ້າກໍທ້າຍເດືອນ ເດືອນນີ້ຫັ້ນແຫຼະ ຈັກເດືອນ ຈັກເດືອນໃດ ເຂົາວ່າທ້າຍເດືອນ ມັນກໍຂຶ້ນຢູ່ກັບຈັງຫວະຫັ້ນແຫຼະ ໂດຍ ຊ່ວງທີ່ເພິ່ນເປີດເນາະ ໂດຍ ເຮືອນນ້ອງນ້ຳນີ້ກໍ ໂອ້ ຫຼາຍເດືອນເຕີບໄດ້ ເດືອນ ແຕ່ວ່າ 5 ເດືອນ 6 ເດືອນພຸ້ນຈັກ ແມ່ນ ເຮົາກໍບໍ່ຄິດວ່າຊິມີຢູ່ດອກ ໂດຍ ແຕ່ຈັກເດືອນໃດ ໂດຍ ເຮົາກໍດີແລ້ວລະ ເພິ່ນມາ ໂດຍ ເຮົາກໍຮູ້ວ່າເຮົາໄດ້ແລ້ວເດ້ ໂດຍ ແຕ່ກໍລໍບໍ່ດົນດອກ ກໍເຂົາແຈ້ງແລ້ວ ກໍເຮົາກໍໄດ້ຄິດວ່າໄດ້ວ່າ 100% ແລ້ວ ໂດຍ ໄດ້ແລ້ວ ແຕ່ວ່າຍັງເພິ່ນທັນໄດ້ມາ ເພິ່ນມາແລ່ນສາຍໄຟໃຫ້ແລ້ວບໍ່? ຍັງ ຍັງຢູ່ເນາະ ໂດຍ ຍັງ ສົມມຸດວ່າໄດ້ຍິນມື້ນັ້ນກໍເພິ່ນສູນໄຟຟ້າວ່າ ເຂົາຈະແບບສາຍໄຟມີກໍມີມໍເຕີນຳເລີຍ ເຂົາວ່າ ໂອ້ ເຂົາໃສ່ເລີຍ ໂດຍ ຄືເຮືອນນ້ອງນ້ຳເພິ່ນມັນເດີນສາຍໄປກ່ອນຕອນນັ້ນເນາະ ໂດຍ ອັນນີ້ກໍເຮືອນນ້ອງນ້ຳກໍ 5 ລ້ານເທົ່າໃດ 5 ລ້ານ 2 ຫຼືວ່າ 5 ລ້ານ 3 ນະ ປະມານ 5 ລ້ານ 5 ຫຼື 5 ລ້ານ 2 ນີ້ແຫຼະ ຈຳບໍ່ໄດ້ວ່າຫຼາຍ ເຮືອນເຮົາກໍ 6 ລ້ານ 7 6 ລ້ານ 7 ພຸ້ນ ໂດຍ ອໍ ເນາະ ເກືອບ ກໍຂຶ້ນກໍມໍເຕີວ່າກໍມາສັ່ງແຕ່ໄທ ສູນບໍລິການແຕ່ໄທ ເພິ່ນວ່າ ມັນກໍຍາກໜ້ອຍໜຶ່ງ ໂດຍ ບໍ່ແມ່ນຢູ່ປະເທດຫວຽດນາມ ມັນກໍສະບາຍ ຈັບປຶບແປະປັບເລີຍ ໂດຍ ປະເທດລາວເຮົາກໍມັນດົນເຕີບ ມັນກໍບໍ່ໄດ້ຕິລາວດອກ ໂດຍ ເຮົາກະໃຊ້ມື້ໃດກະມີມື້ນັ້ນ. ໂດຍ. ເຮົາກະບໍ່ຕິດອກຊື້ໄຟຟ້າ. ນ້ຳກະມີຮຽບຮ້ອຍແລ້ວເນາະ. ນ້ຳກະມີ ໄຟກະມີ ຫ້ອງນ້ຳກະມີ ສົມບູນແລ້ວບັດນີ້. ສົມບູນແລ້ວ ສົມບູນແລ້ວ. ມີແຕ່ບໍ່ໄດ້ນ້ອຍໃຈຫຍັງ. ໂດຍ. ນ້ອຍໃຈວ່າເຮົາຈະຕັ້ງໃຈແຕ່ຫາເງິນກັບຫາເງິນ ແຕ່ວ່າເສຍຄ່າໄຟຄ່ານ້ຳ. ໂດຍ. ຫາໂຮມຄົນລະເລັກຄົນລະນ້ອຍ. ໂດຍ. ແລ້ວມີແຕ່ຫາເງິນຫາຄຳໄວ້ເສຍຄ່ານ້ຳຄ່າໄຟຫັ້ນນະບັດນີ້. ອີ່ຫຍັງກະມີເບິດແລ້ວເດ້. ໂດຍ. ໃຄຢູ່ດອກ ນ້ອງມາຍນ້ອງທາຍຂະຫຍັນຢູ່ ຫາຂາຍເຄື່ອງຂາຍຂອງ. ຂາຍຕະຫຼອດ ແຕ່ວ່າຢຸດເຂົ້ານັ້ນແຫຼະ ຢຸດ ມັນຢຸດຈັກໜ້ອຍກະຂົນມັນອີກ. ໂດຍ. ເຂົາຂົນມັນກະເຂົາໄປຫາເຮັດງານກະໄປເຮັດນຳເຂົາ. ໂດຍ. ມື້ລະແສນ ມື້ລະແສນ ກະໂຮມນັ້ນແຫຼະ. ເຮົາກະສີ່ຄົນ ກະ 400,000 ມື້ໜຶ່ງກະໂຮມໄປໂຮມມາກະມີຢູ່ດອກ. ໂດຍ. ມີກະເທື່ອໜ້າຢາກໄດ້ແຕ່ຜົງສີຂາວ. ໂດຍ. ຜົງສີຂາວນັ້ນແຫຼະ ຈົນຈຳໜັກກະ ຄົນເຮົາກະຕຳເຂົ້າແບບໃສ່ແຮງ. ໂດຍ. ເຮົາກະໂຮມເງິນ ເຮົາຈະໄດ້ຜົງສີຂາວ ຢາກໄດ້ຜົງສີ ສີຂາວ. ໂດຍ. ໄຟກະມີແຫຼະເນາະ. ໄຟກະແບບໄຟສ່ວນຕົວເຮົາກະ ຈັກລ້ານຜົງສີ ສີຂາວ? ກະປະມານ 4 ລ້ານ 4 ລ້ານນີ້ແຫຼະ 4 ລ້ານ 2. 4 ລ້ານ 2. ຢູ່ບ້ານເຮົາຊື້. ອໍ. 4 ລ້ານ 2 ຢາກໄດ້ແດ່. ໂດຍ. ເຮົາກະໂຮມໃຫ້ລູກໃຫ້ຫຼານໂຮມ ຜູ້ລະເກັບ ຄັນເປັນເງິນດອນກະປະມານ 200 ກວ່າດອນເນາະ. ໂດຍ. ປະມານ 200 ກວ່າດອນ ແລ້ວກະຄັນເປັນເງິນບາດກະປະມານ 8,000 ປາຍ. ໂດຍ. ແມ່ນບໍ່? 6,000 ປາຍ 5,000 ກະຖືກ 3 ລ້ານ 3 ລ້ານແລ້ວ. ປະມານ 6,000 7,000. 7,000 ປະມານແຫຼະ. 7,000 ກວ່າໆ. ນັ້ນແຫຼະ ປະມານນັ້ນ. ເຮົາກະຢາກໄດ້ມາ ຢາກໄດ້ແດ່ໂຕຜົງສີຂາວນີ້ແຫຼະ ໃຫ້ ໂດຍ. ປະຢັດແຮງທັງເອື້ອຍແດ່ທັງລູກແດ່. ໂດຍ. ເຮົາຜູ້ຊາຍກະເຮົາຕຳບໍ່ໄດ້. ໂດຍ. ແຕ່ວ່າເຮົາຢາກກິນນຳ ແຕ່ວ່າເຂົາ ເຮົາກະຢ່າຄິດວ່າໂຮມເງິນໃຫ້ກະ ໂດຍ. ໃຫ້ລູກໃຫ້ຫຼານວ່າຜູ້ລະໜຶ່ງກະເກັບໄວ້ ເກັບໄວ້ ເຮົາກະ ໃຄດອກ ລູກສາວໃຫຍ່ໄປແລ້ວ ຕຳເຂົ້າ ຊ່ອຍກັນຕຳເນາະ. ຕຳກະເຂົ້າບໍ່ໄຫວຄືກັນ ແຕ່ວ່າວຽກສ່ວນຫຼາຍກະໜັກມັນແດ່. ໂດຍ. ເຮົານີ້ກະເວລາເຂົາກົນມັນກົນຫຍັງກະ ເຮົາກະຢາກໄປນຳ ໄປນຳເຂົາ ແລ້ວກະມື້ໃດເຂົາໄປຈ້າງ ເຂົາບໍ່ບອກກະເຮົາກະໄປ. ໂດຍ. ແລ້ວເຮົາກະ ມັນກະຊ້າໜ້ອຍໜຶ່ງ ກະຕາມເຂົາ ເຮົາກະ ແຕ່ກີ້ກະບໍ່ໄດ້ ເຮືອນບໍ່ໄດ້ຫຍັງ ເຮົາບໍ່ໄດ້ຄິດຈະໄດ້ໄຟ. ໂດຍ. ເພິ່ນເຮືອນນ້ອງ ເຮືອນເອື້ອຍເຮົາກະພາກນັ້ນ ເຮົາກະ ເພິ່ນກະຢາກໃຫ້ຕໍ່ ເຮົາກະຄິດວ່າ ໂດຍ ຕໍ່ກະອາຍເພິ່ນ ແລ້ວກະເຮືອນກະມີແຕ່ຫຼັງຕູບ ໃສ່ດອກດຽວກະມັນອອກພຸ້ນ ເຮົາກະບໍ່ໄດ້ຄິດຫຍັງ. ໂດຍ. ກະດຽວນີ້ ແຕ່ກີ້ບໍ່ໄດ້ຄິດຢາກໄດ້ເນາະ ແຕ່ກີ້ເນາະ. ເຮົາຢ່າຄິດຫຍັງ ແຕ່ວ່າແສງສະຫວ່າງ ເຮົາໃສ່ຢູ່ແຜ່ນໂຊລາເຊວນີ້ກະດອກດຽວກະຍັງຮຸ່ງ. ໂດຍ. ກະຮຸ່ງອອກນອກແດ່. ໂດຍ ໃສ່ດອກດຽວກະບໍ່ຍາກແລ້ວ. ບັດນີ້ເຈົ້າເຄີຍໃຊ້ໄຟແຫຼະ ເຈົ້າບໍ່ມີໄຟໃຊ້ແລ້ວ ເຈົ້າຊິ ໂອ້ ໂອ້ ອຸກໃຈ ອຸກໃຈອີກຫາ. ແມ່ນ. ຖ້າເບິ່ງຂະໜາດໄຟລັບດ້າມຊົ່ວໂມງນີ້ກໍຍັງ ໂອ້ຍ ຢູ່ຍາກແຫຼະ. ແມ່ນ ແມ່ນ ແມ່ນຄວາມ ແຕ່ເຮົາແຕ່ກີ້ບໍ່ ໄຟດັບ ໄຟດັບກໍເບິ່ງແຕ່ເຮືອນເຂົາໄຟດັບແລ້ວ. ອັນນີ້ກໍໄຟດັບ ໄຟດັບກໍອຸກແລ້ວຕິ. ອຸກ ອຸກແຫຼະ. ຈັກຊົ່ວໂມງແລກມັນກໍເປີດມາອີກ. ນີ້ກໍມັນ ຂ້ອຍບໍ່ໄດ້ແລ້ວ ຂ້ອຍຄັນໄຟດັບນີ້ ໂອ້ ຢູ່ຍາກຂະໜາດເດ້. ບໍ່ຈັກຊິຮ້ອນ ບໍ່ຈັກຫຍັງແລ້ວ. ແບບເຮົາກໍ ຄືເຮົາກໍດຽວນີ້ເຮົາມີຕູ້ເຢັນແລ້ວກໍ ໂດຍ ກິນກໍມີແຕ່ແບບຢາກກິນນ້ຳເຢັນ. ຢາກກິນນ້ຳເຢັນ ນ້ຳບໍ່ເຢັນ ຊອບບໍ່ຢາກບັດນີ້ເນາະ. ບໍ່ຢາກ ແບບເຮົາເວົ້າກະທາງຜູ້ໃຫຍ່ໃຈດີຊື່ວ່າ ເວົ້າກະບໍ່ຖືກຄວາມ ບໍ່ຖືກແບບຖືກຫູຖືກຕາທາງ FC ທາງຜູ້ໃຫຍ່ໃຈດີ. ແຕ່ກີ້ບໍ່ມີກະນ້ຳຫຍັງກະເຮົາກິນ. ໂດຍ ບໍ່ໄດ້ເລືອກວ່ານ້ຳເຢັນ. ດຽວນີ້ກະເວົ້າກະເວົ້າເລື່ອງໜຶ່ງກະຂີ້ໝູຫຼາຍ ແຕ່ວ່າຢາກກິນນ້ຳເຢັນຄືກັນ ໄປຫາ ໂດຍ ໄປຊອກເຫັນຢູ່ໃນຕູ້ເຢັນ. ເອົ້າ ຮ້ອນໆເນາະ ມາຮ້ອນໆກໍຢາກກິນນ້ຳເຢັນແລ້ວ. ໂດຍ ຂອບຄຸນຂອບໃຈທາງ FC ທາງຜູ້ໃຫຍ່ໃຈດີ. ໃຜກໍຄືກັນລະ ເຄີຍກິນນ້ຳເຢັນ ແລ້ວເຮົາໄປກິນນ້ຳແບບນ້ຳບໍ່ເຢັນນີ້ກໍ ໂດຍ ຄືຈັ່ງວ່າກິນບໍ່ແລ້ວນະ. ໂດຍ ເຮົາຄືກັນ ໜາວໆນີ້ກໍຍັງຕ້ອງກິນນ້ຳເຢັນນະ. ເຮົາກໍເຄີຍໄດ້ວ່າ ຄັນເຮົາບໍ່ໄດ້ກໍແຕ່ຊຸມື້ກໍບໍ່ໄດ້ກໍບໍ່ໄດ້ຄິດ. ໂດຍ ຖ້າໝູ່ວ່າເຮືອນຫຼິ້ນຢູ່ເຮືອນໝູ່ກໍໝູ່ອອກກໍກິນ ໝູ່ບໍ່ອອກກໍ ບໍ່ໄດ້ວ່າຫຍັງ. ເຮົາກໍຈອງເຫັນແຕ່ວ່ານ້ຳຊື່ໆ ກໍເຮົາຢາກກິນ ຢູ່ເຮືອນເຮົາກໍບໍ່ມີຕູ້ເຢັນ ແຕ່ວ່າ ໂດຍ ດຽວນີ້ກໍເຮົາມີແລ້ວ ກໍຄິດຈະກິນຕູ້ເຢັນ ເລື່ອງອາການແບບວ່າບໍ່ໄດ້ຮູ້ຈັກແບບອາການໜາວ ໂດຍ ໜາວເຮົາຢາກກິນນັ້ນແຫຼະ ມີຫັ້ນແຫຼະ ເຮົາກໍຕິດໃຈແລ້ວ. ມີແລ້ວກໍກິນນະເນາະ ໂດຍ ມີແລ້ວ ໂດຍ ຄັນບໍ່ມີກໍຢູ່ໄດ້ ຢູ່ບໍ່ໄດ້ ຄືຈະວ່າຫັ້ນແຫຼະ ໄຟຟ້າມັນ ມື້ໃດມັນກໍ ໄຟຟ້າບໍ່ມາກໍງົບນັ້ນແຫຼະເຮົາ ໂອ້ຍ ໂອ້ຍ ນອນບໍ່ໄດ້ ລູກນ້ອຍເຮົາກໍເບິ່ງຫຼານເຈົ້າ ບໍ່ມີໄຟນີ້ກໍໄຟບໍ່ຮຸ່ງບໍ່ໄຕ ຕອນແລງກໍຍັງກໍໂອກຢູ່ ໄຕ້ໄຟແມ່ ໄຕ້ໄຟແມ່ ເພິ່ນວ່າ ແຕ່ກີ້ບໍ່ເຫັນ ມີແລ້ວເດ້ ໂດຍ ບໍ່ວ່າໃຜນີ້ນະ ເຄີຍ ໂດຍ ເຮົາເຄີຍຢູ່ແຈ້ງຢູ່ສະຫວ່າງ ແລ້ວມັນມືດ ໂດຍ ມັນກໍບໍ່ຄັກຄືກັນ ໂດຍ ມື້ອື່ນເຈົ້າເມືອກໍໃຫ້ຢູ່ດີມີແຮງເດີລູກ ນ້ອງເດີ ເຮົາກໍ ໂດຍ ຊິໄປຂຶ້ນພູ ບໍ່ນອນພູແລ້ວ ໂດຍ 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 ບໍ່ເປັນຫຍັງອ້າຍ ໃຫ້ຢູ່ດີມີແຮງ ບໍ່ມີແນວຂອງຝາກ ໂດຍ ກໍບໍ່ເປັນຫຍັງ ບໍ່ເປັນຫຍັງ ເບິ່ງ ເອົາຂະໜົມໃຫ້ກັນ ປ້າ ປູກຫຍັງຫັ້ນນະ ເອົາຫຍັງອ້ອມ ອ້ອມປູກຫຍັງຫັ້ນນະ ຂະໜົມເດີນ້ອງມາຍເດີ ໂດຍ ໄປກິນເຂົ້າເຮືອນແມ່ ຮະ ກິນເຂົ້າ ໂອ້ຍ ລູກກິນມາແລ້ວແມ່ ຂອບໃຈຫຼາຍໆ ກິນມາແລ້ວ ມື້ໜ້າເດີ ມື້ໜ້າຊິໄປກິນນຳ ໄປເບິ່ງເຮືອນແມ່ ຮະ ໄປເບິ່ງເຮືອນແມ່ ເຮືອນແມ່ຍາກຈົນ ມື້ໜ້າ ມື້ໜ້າເດີ ມື້ໜ້າ ມື້ໜ້າ ໂດຍ ມື້ໜ້າກ່ອນ ວ່າຊິເມືອເດີນທາງປອດໄພເດີ ມື້ອື່ນເດີລະບ່າວ ໂດຍ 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 ໄປໃຫ້ ໂດຍ ຝາກໃຫ້ລູກ ບໍ່ເປັນຫຍັງແມ່ ຂອບໃຈເດີ ມາຮອບໜ້າອີກ ເວລາມັນກະ ເຮົາກະ ປີນີ້ກະຊິໄດ້ກິນຢູ່ດອກໝາກຖົ່ວນ້ອງເອີຍ ໂດຍ ເຮົາປູກຫຼາຍເຕີບຢູ່ ມາກະ ມັນກະເລີ່ມແບບເປັນໝາກ ເປັນໝາກແລ້ວ ອໍ ມັນຍັງນ້ອຍ ໂດຍ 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 ເທື່ອໜ້າ ຄັນຊິມີກະ ເຮົາກະໃຫ້ມາຍກັບທ້າຍໄປຫາຢູ່ດອກ ໂດຍ ຍັງມີກັບ ມັນຈະເປັນເກີດ ໂອເຄ ສາມີ ແຕ່ວ່າເຮົາຊິອອກໄປວຽກໄປງານຕໍ່ກ່ອນເດີ ບັດນີ້ເດີ ລະວ່າອອກໄປວຽກໄປງານຕໍ່ກ່ອນ ມື້ໜ້າກ່ອນເດີຕູ້ເດີ ມີເວລາເຮົາຊິແວະເຂົ້າໄປຢ້ຽມເດີ ໂດຍ ສະບາຍດີເດີເນາະ ໄປພີ່ນ້ອງເອີຍ ໂດຍ ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີເນາະ.